ບາດນີ້ຊິເຂົ້າສູ່ເນື້ອຫາສາລະມຸງຄຸນທີ່ແທ້ເລີຍບາດນີ້ ຄືຄຳສອນລ້ວນໆເລີຍ. ອັນນີ້ພະພຸດທະເຈົ້າຕັດໄວ້ຢູ່ໃນພະໄຕປິດົກເດ້ ຂຸດຕະກະນິກາຍ ຂຸດຕະກະປາຖະ ພະໄຕປິດົກເຫຼັ້ມທີ 25 ຂໍ້ທີ 5 ໜ້າທີ 3 ບໍ່ແມ່ນບອກເລກເດ້ ໄປຫາຊື້ເລກໄປຈິບຫາຍໄປວອດເດ້ມັນ ເນາະ 25 ຂໍ້ທີ 25 ໜ້າທີ 3. ຄັນຊິວ່າບອກເລກ ບອກວ່າຈິບຫາຍໄປ ເຄາະເຂົ້າຫົວອີກບັດ ເອົາປະມົງຄຸນອີກແລ້ວນະ. ພະເຈົ້າຕັດໄວ້ ເພິ່ນເທດໄວ້ເລື່ອງນີ້ຢູ່ໃນວັດເຊຕະວັນມະຫາວິຫານ 19 ພັນສາ ຖ້າຈຳບໍ່ຜິດ ເພິ່ນຈຳຫຍັງ ເພິ່ນເທດເລື່ອງມົງຄຸນນີ້ແຫຼະ 38 ປະການມົງຄຸນ. ຍາຄູນີ້ສູດ ຜູ້ໃດເຄີຍບວດເຄີຍໄດ້ສູດດອກ ໂຕມົງຄຸນແທ້ໆ. ພີລະຂຶ້ນຕົ້ນ ອະເສວະນາຈະພາລະນັງ ປັນດິຕານັນຈະເສວະນາ ປູຊາຈະປູຊະນີຍານັງ ເອຕະມັງຄະລະມຸດຕະມັງ ປະຕິຮູປະເທສະວາໂສຈະ ປຸບເພຈະກະຕະປຸນຍະຕາ ອັດຕະສຳມາປະນິທິຈະ ເອຕະມັງຄະລະມຸດຕະມັງ ພະຫຸສັດຈັນຈະ ສິບປັນຈະ ວິນະໂຍຈະ ສຸຊິໂຕ ສຸພາສິຕາຈະ ຍາວະຈະ ເປັນຕົ້ນ 38 ບົດພາສິດມົງຄຸນນີ້ນະ. ມັນແປວ່າແນວໃດບາດນີ້? ນີ້ມັນເປັນຄຳສອນທັງເບິດເລີຍ. ເບື້ອງຕົ້ນ ອະເສວະນາຈະພາລະນັງ ເອົາ ຂ້ອຍຊິແປລວມໆໄປ ຈະຄ່ອຍເມື່ອຍລະ ໃຫ້ມັນຈົບລະພໍ ບໍ່ໄຫວແລ້ວ ເມື່ອຍ. ອະເສວະນາຈະພາລະນັງ ການບໍ່ເຂົ້າຢູ່ໃກ້ເປັນໝູ່ຂອງຄົນພານ ຊາດທີ່ແນວບໍ່ດີໃຫ້ຫຼີກໜີໄກເວັ້ນ ເປັນມົງຄຸນໄດ໋ຫັ້ນນະ ບໍ່ຄົບຄົນພານຫັ້ນນະ. ປັນດິຕານັນຈະເສວະນານັ້ນ ຊາດທີ່ມີຊາເຊື້ອບັນດິດໂຕຕອນນັກປາດ ຜູ້ສະຫຼາດຮອບຮູ້ໃຫ້ເອົາເກື້ອກອມສະຫາຍ ອັນນີ້ເປັນມົງຄຸນເດ້. ປູຊາຈະປູຊະນີຍານັງ ຄົນດີນັ້ນຄວນບູຊາເອົາແບບຢ່າງ ຍ່າງຕາມຫຼັງຜູ້ຈັ່ງຊັ້ນ ມີແຕ່ໄດ້ບໍ່ຫ່ອນເສຍ ເອຕະມັງຄະລະມຸດຕະມັງ ອັນນີ້ແລ້ວຄືມົງຄຸນອັນປະເສີດ ໃຫ້ເຈົ້າຈຳຈິໄວ້ເມື່ອໜ້າຢ່າສະລືມ. ສາມຂໍ້ລະ ໜຶ່ງ ບໍ່ຄົບຄົນພານ ຄົບຄົນພານ ພານພາໄປຫາຜິດ ຄົບບັນດິດ ບັນດິດພາໄປຫາຜົນ. ໃນເມື່ອບໍ່ໃຫ້ຄົບຄົນພານແລ້ວ ເພິ່ນໄປໃຫ້ຄົບບັນດິດເດ້ບາດ ໃຫ້ຄົບຄົນດີ. ບັນດິດຄືຫຍັງ? ບັນດິດກະຄືຜູ້ຮູ້ ຄົນດີຫັ້ນແຫຼະ ຄົນມີສິນມີທຳຫັ້ນແຫຼະ ເພິ່ນເອີ້ນບັນດິດ. ບໍ່ແມ່ນວ່າຄົນຮຽນຈົບສູງນີ້ເປັນບັນດິດໃດ໋ ບໍ່ແມ່ນ. ເຫັນບໍ່? ຍາຄູສິກອອກໄປເພິ່ນເອີ້ນບັກທິດຫັ້ນແຫຼະ ມາຈາກຄຳວ່າບັນດິດຫັ້ນແຫຼະ ບັກທິດຫັ້ນນະ ເຂົ້າໃຈບໍ່? ຊຸມື້ນີ້ທິດແຮງຮ້າຍ ຈານແຮງຮ້າຍ ສຽງນ້ອຍສັກກະເບືອ ບໍ່ໄດ້ຮູ້ເລື່ອງຫຍັງເລີຍ ນັ້ນແຫຼະ. ຕໍ່ມາ ປະຕິຮູປະເທສະວາໂສ ຢູ່ໃນເຂດປະເທດທີ່ສົມບູນທັງບຸກຄົນ ສິ່ງຂອງ ລ້ວນແຕ່ແນວດີພ້ອມ. ປຸບເພກະຕະປຸນຍະຕາ ບຸນຄວນສ້າງ ບາລະມີພ້ອມພຳ ທຳແຕ່ດີໃຈໃຈ ໃຜບໍ່ຍ້ອງກະຊ່າງເຂົາ. ອັດຕະສຳມາປະນິທິຈະ ຕັ້ງຕົນໄວ້ໝັ້ນທ່ຽງໃນຄວາມດີ ບໍ່ມີໃຈເອນອຽງຫວັ່ນໄຫວໄປທາງຮ້າຍ ຄົນຊິຕິທາງຄ້າຍ ທາງເມືອງກະບໍ່ງຽງ ມີແຕ່ຕັ້ງທ່ຽງໄວ້ ບໍ່ໄຫຼຖິ້ມສ່ວນດີ ເປັນມົງຄຸນ. ຕໍ່ມາອີກ ພະຫຸສັດຈັນຈະ ສິບປັນຈະ ວິນະໂຍຈະ ສຸສິກຂິໂຕ ສຸພາສິຕາຈະ ຍາວະຈາ ພະຫຸສັດຈັນຈະນັ້ນໄດ້ຮຽນຮ່ຳມາຫຼາຍ ໄດ້ສະດັບຮັບຟັງໃສ່ໃຈຢູ່ເລື້ອຍໆ ສິບປັນຈະພ້ອມ ມີສິລະປະສາດ ມີວິຊາຊີບຄົບຖ້ວນ ຊຳນານພ້ອມສຸພາຍ. ວິນະໂຍຈະ ສຸສິກຂິໂຕນັ້ນ ເພິ່ນບອກວ່າວິໄນດີ ໄດ້ຝຶກຝົນອົບຮົມລະບຽບງານມວມພ້ອມ. ສຸພາສິຕາຈະ ຍາວາຈາ ຄວາມຂານເວົ້າໃນທຳອັນລ້ຳຄ່າ ເປັນຂອງຝາກໃຕ້ຮົ່ມຟ້າ ເອົາມາຕອນຕອນສະເໜ່. ເອຕະມັງຄະລະມຸດຕະມັງ ອັນນີ້ແຫຼະຄືມົງຄຸນອັນປະເສີດ ເປັນມົງຄຸນ ການທີ່ພວກເຮົາໄດ້ສະດັບຮັບຟັງຫຼາຍໆ ເປັນມົງຄຸນ ຄືມື້ນີ້ແຫຼະເປັນມົງຄຸນແລ້ວ ໄດ້ຟັງ. ບາງຄົນອາດຊິບໍ່ເຄີຍໄດ້ຍິນໄດ້ຟັງແບບຊີ້ມາເລີຍ ຕັ້ງແຕ່ເກີດມາ ແມ່ນຢູ່ບໍ່? ນັ້ນແຫຼະ ເພາະສະນັ້ນເປັນມົງຄຸນແລ້ວຫັ້ນນະ. ເພິ່ນເອີ້ນວ່າ ພະຫຸສັດຈັນຈະນັ້ນໄດ້ຮຽນຮ່ຳມາຫຼາຍ ໄດ້ສະດັບຮັບຟັງໃສ່ໃຈຢູ່ເລື້ອຍໆ ສິບປັນຈະພ້ອມ ມີສິລະປະສາດ ມີວິຊາຊີບຄົບຖ້ວນ ຊຳນານພ້ອມສຸພາຍ. ການມີສິລະປະວິທະຍາລ້ຽງຕົນໄດ້ໃດ໋ ເປັນມົງຄຸນ. ຢູ່ວັດອາດຕະມານັ້ນ ເຮັດຫຍັງຫັ້ນ ສ່ວນຫຼາຍມີແຕ່ເຮັດເອງ ບໍ່ໄດ້ຈ້າງຊ່າງ. ເຮັດກຸຕິວິຫານ ເຮັດນັ້ນ ເຮັດເອງທັງເບິດເລີຍ ບໍ່ໄດ້ຈ້າງ. ເຮືອນຄົວສາລາຫຼັງບັກໃຫຍ່ ບໍ່ໄດ້ຈ້າງຊ່າງ. ອາດຕະມາເປັນຫົວໜ້າຊ່າງເລີຍແຫຼະ. ກາງຄືນເປັນກຳມະຖານ ກາງເວັນກໍເປັນກຳມະກອນເຮັດວຽກ. ບໍ່ຈ້າງໃຜ ບໍ່ເສຍເງິນ ເອົາເງິນໄປຊື້ອາຫານມາສັນດີກວ່າ ຫັ້ນເດ້. ນັ້ນແຫຼະ ສິບປັນຈະ ເພາະມີສິລະປະສາດ ມີວິຊາຊີບຄົບຖ້ວນຊຳນານພ້ອມສູ່ຝ່າຍ ເກີດບໍ່ໝັ້ນຄົງສິກລົງໄປ ເຂົາເຈົ້າກໍຍັງມີອາຊີບຢູ່ ເຂົາເຮັດເປັນ. ນັ້ນແຫຼະເປັນມຸງຄຸນໄດ໋ຫັ້ນນະ ສາມາດຫຼໍ່ລ້ຽງຊີວິດໄດ້. ວິນະໂຍ ຈະ ສຸຂິໂຕ ສຸພາສິຕາ ຈະ ປັນຈະ ການມີລະບຽບວິໄນກໍເປັນມຸງຄຸນ ການເວົ້າຈາເປັນພາສິດນີ້ເປັນມຸງຄຸນເດ້. ນີ້ເວົ້າເປັນພາສິດນີ້ເປັນມຸງຄຸນ ທຳໃຫ້ຈິດໃຈຈະເລີນ ຊວນໃຫ້ຜູ້ຟັງຫັ້ນກໍຈະເລີນໄປດ້ວຍ ເຂົ້າໃຈບໍ່? ມັນໜ້າຟັງ ຢາກຟັງ ງ່ຽງຫູຟັງ ຕັ້ງໃຈຟັງ ເປັນມຸງຄຸນ ເພື່ອຊິເອົາໄປໃຊ້ໃນການດຳເນີນຊີວິດ ໄປກະທຳຖືກ ເຫັນບໍ່? ຕໍ່ມາອີກ ມາຕາປິຕຸອຸປັດຖະນະ ບໍລະບັດລ້ຽງພໍ່ແມ່ຂອງເຮົາ ຢ່າໄດ້ທຳແນວຂວາງໃຫ້ເພິ່ນຄວງຄຳຮອດ ຢ່າໄດ້ວ່າຈາຕ້ານໃຫ້ສອງເຄືອນ້ຳຕາຫຼັ່ງ ບາບທົ່ວຟ້າເວັ້ນນ້ຳທົ່ວແຜ່ນດິນ. ລ້ຽງພໍ່ລ້ຽງແມ່ເປັນມຸງຄຸນ. ເຄີຍລ້ຽງຢູ່ບໍ່? ເຫີ ບໍ່ແມ່ນເຄີຍແຕ່ຍາດມູນກັນບໍ່ເຫີ? ບໍ່ເຫັນຍາດພໍ່ແມ່ກັນມາລ້ຽງຈັກຄົນ ອາດຕະມາເບິ່ງ ມີແຕ່ຍາດມູນ ແມ່ນບໍ່? ນັ້ນແຫຼະ ນັ້ນແຫຼະ ໂຕມັນຊິໄດ້ບຸນ ພັດບໍ່ທຳ. ມາຕາປິຕຸອຸປັດຖະນັງ ບໍລະບັດລ້ຽງພໍ່ແມ່ຂອງເຮົາ ລ້ຽງເພິ່ນ ລ້ຽງທັງກາຍ ລ້ຽງທັງໃຈ ລ້ຽງທັງກາຍບໍ່ຍາກດອກ ຜູ້ເຖົ້າຫະ ຊິກິນຫຍັງຫຼາຍໄດ້ ກິນແກ່ນຄູນເບິດຫັ້ນກໍໄດ້ ໝາກໂມ ແມ່ນບໍ່? ຜູ້ເຖົ້າກິນບໍ່ຫຼາຍ ແຕ່ວ່າລ້ຽງໃຈຍາກເດ້ ຖ້າເຮົາບໍ່ເຂົ້າໃຈ. ສ່ວນມາກແລ້ວພວກເຮົານະ ພໍ່ແມ່ເວົ້າໜ້ອຍໜຶ່ງກໍຮ້ອງກາກໃສ່ແຫຼະ. ໂອ້ຍ ພໍ່ແມ່ຈົ່ມໜ້ອຍໜຶ່ງ ເອີຍ ຈົ່ມໄດ້ລຳຄານ ເພິ່ນວ່າ. ຖາມລະຖາມໂສສົນຈັກຮ້າຍ ເພິ່ນວ່າ ມັນບາບກິນຫົວ. ບາດເພິ່ນເວົ້ານຳພໍ່ແມ່ຫັ້ນເດ້ ແຕ່ນ້ອຍໆ ແມ່ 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 ໂມ້ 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 ບໍ່ແມ່ ເພິ່ນວ່າ ມັນເວົ້າມັນເດ້ ເອີ ອຳໂບ້ ອຳໂບ້ ແມ່ນຫຍັງນະແມ່ ເພິ່ນວ່າ ອຳໂບ້ ອຳໂບ້ ລາວບໍ່ເຫັນ ອຳໂບ້ ລາວບໍ່ເຫັນຮ້ອງໃສ່ຊະ ລາວກໍຍັງຍົວະເຈົ້າຢູ່ ແມ່ນແຕ່ວ່າ ອັນນີ້ເພິ່ນວ່າລາວເວົ້າໜ້ອຍໜຶ່ງ ເພິ່ນວ່າຈົ່ມ ໜີໄປບວດຊະແທ້ ຫົວເຈົ້າຂອງຫັ້ນຄວນໄປບວດ ແມ່ນບໍ່? ໄລ່ແມ່ໄປບວດຢູ່ວັດ ເພິ່ນວ່າ ບາງຄົນໜີໄປບວດ ຖ້າຈົ່ມເປັນຫຼາຍ ເພິ່ນວ່າ ເຈົ້າຂອງຫັ້ນແຫຼະຄວນໄປບວດ ແຮ່ງກວ່າແມ່. ລ້ຽງໃຈບໍ່ໄດ້ຍາກດອກ ເພິ່ນມັກອີ່ຫຍັງທຳໃຫ້ເພິ່ນ ເພິ່ນຢາກກິນອີ່ຫຍັງເອົາໃຈເພິ່ນຫັ້ນນາ ເພິ່ນເອົາໃຈເຮົາຕັ້ງແຕ່ນ້ອຍເດ້. ຊິງ່າຍບໍ່ແຕ່ນ້ອຍຫັ້ນນະ? ຮະ? ຍາມເຮົາຂີ້ເພິ່ນກະແກ້ງ ຍາມເຮົາຖ່າຍເພິ່ນບາຍຖູ ເພິ່ນອີດູຕົນເຮົາ ກ່ອມກວຍຖ້ອຍອູບ ຍາມເຮົາອໍແອໄຫ້ສາຍໃຈເພິ່ນກະກ່ອມ ຍາມເຮົາຂີ້ໃສ່ຜ້າອ້ອມ ເພິ່ນຍັງລ້າງສວດສົງ ກ່ອມລູກເອີຍ ນອນສາລາຫຼັບຕາ ແມ່ຊິກ່ອມ ຄຳແພງແມ່ນີ້ເອີຍ ຄຳແພງແມ່ນີ້ເອີຍ ແມ່ໄປໄຮ່ຊິເອົາໄຂ່ມາຫາ ພໍ່ໄປນາຊິເອົາປາມາຕ້ອນ ແມ່ລ້ຽງມ້ອນເຂົ້າປ່າສວນມອນ ເດິກອອນຊອນມັນລຸກມັນຕື່ນ ລູກນ້ອຍໄຫ້ງົມໄຕ້ກະບອງ ສຽງທ່ອມໆຂີ້ຍ່ຽວໃສ່ບ່ອນ ລ້ຽງລູກນ້ອຍແມ່ນມັນຍາກມັນຊາ ພໍຢາກປາລູກຜົວໄປບວດ ສ້າງຜະໜວດໃນສາສະໜາ ຄັນເປັນຍິງໃຫ້ເຈົ້າໄປໄຫວ້ ຄັນເປັນຊາຍໃຫ້ເຈົ້າໄປບວດ ໃຫ້ຍິ່ງยวດໃນສິນໃນທຳ ພໍຈຳນຳຄຸນພໍ່ຄຸນແມ່ ພໍໄດ້ແກ່ດຶງຂຶ້ນສະຫວັນ ໂອນສະລູ ອີໜູຕົກຕ່ຳ ອີລຳກິນແກງ ອີແພງຄ້ຽວໝາກ ຄ້ຽວໝາກແລ້ວໄປຫາງົວຫາຄວາຍ ຄວາຍບໍ່ເຫັນອີແມ່ສີດາ ເຕັ້ນເຂົ້າປ່າເຫັນນົກຈັນແວ່ນ ແຈນແວ່ນເອີຍ ໄດ້ເຫັນຄວາຍຂ້ອຍບໍ່ ເຫັນຫັ້ນແລ້ວຈັກວ່າໂຕໃດ ອີຕູ້ນອນຊ້ຳ ບັກດຳນອນບວກ ແມ່ໄປໄຮ່ຊິຂີ່ກວຽນເຂົ້າມາ ພໍ່ໄປນາຊິຂີ່ຄວາຍເຂົ້າຕູ້ ເຈົ້າຜູ້ຮູ້ຫຼັບແລ້ວຢ່າຕີ ວ່າກັນໄປ ເພິ່ນກ່ອມ ກ່ອມໃສ່ທຳມະຊາດເລີຍ ເຫຼືອໃຈໃຫ້ລູກ. ໂອ້ຍ ລ້ຽງລູກຈັ່ງແມ່ນມັນຍາກມັນຊານໍ ພໍຢາກປາລູກຜົວໄປບວດ. ຊຸມື້ນີ້ລ້ຽງລູກມັນຊິກ່ອມແນວນັ້ນບໍ່? ຈັກວ່າດ່າຕາມເປັນໄປຫາຕຳມຶງເອີຍ ຫາປອບຈົກຕັບຈົກໄຕ ຊິບໍ່ຈັກບັດ ຮະ ແມ່ນຢູ່ບໍ່? ເອີ້ນຜີປອບມາກິນເບິດ ກິນຕັບກິນໄຕ ຫາຂົ້ວຫາລົ້ນເບິດ ບໍ່ຈັກຫາທອດຫາຈືນ. ຜີລຶກ ອັນຫາກິນແຕ່ແນວດີໆ ອັນຫາຫັ້ນນະ ບາດສຸດທ້າຍຖິ້ມແຕ່ແນວບໍ່ດີໄວ້ໃຫ້ລູກເພິ່ນບາດນີ້ ເຫັນບໍ່? ຮ້າຍລູກ ກ່ອມລູກກໍບໍ່ເປັນ ກ່ອມເປັນຢູ່ບໍ່? ເອີ ຈັກວ່າກ່ອມ ແມ່ໄປຫາຊິຂີ້ອີແຕນ ເຂົ້າມາເພິ່ນໄປປ່ຽນເດ້ ແມ່ໄປຫາຊິຂີ້ ແມ່ໄປຫາຊິຂີ້ກຽນ ເຂົ້າມາເພິ່ນປ່ຽນ ແມ່ໄປຫາຊິຂີ້ອີແຕນ ເຂົ້າມາ ພໍ່ໄປນາຊິຂີ່ມໍເຕີໄຊ ຂີ່ໄອ ອາ ທີ່ໄຫນແມ່ຊິໄປຊື້ຫວຍ ຄັນບໍ່ລວຍອີພໍ່ຊິຄ້າຢາບ້າ. ບໍ່ຈັກບາດກ່ອມແບບໃໝ່ ເປັນບ້າກັນທັງແມ່ທັງລູກເລີຍບາດ ຈິບຫາຍເລີຍບາດ. ມັນເປັນຈັ່ງຊັ້ນ ນີ້ແຫຼະ ມັນເປັນຄຳສອນ ເພິ່ນສອນເຮົາກ່ອມຈິດໃຈເຮົາ. ຄັນເຫຼືອໃຈໃຫ້ລູກກໍຢາກໄປບວດເດ້ ຄັນເປັນຍິງໃຫ້ໄປເຈົ້າໄປໄຫວ້ແມ່ເດີ ຄັນເປັນຊາຍໃຫ້ເຈົ້າໄປບວດ ໃຫ້ຍິ່ງຍວດໃນສິນໃນທຳ ພໍຈະນຳຄຸນພໍ່ຄຸນແມ່ ພໍໄດ້ແກ່ດຶງຂຶ້ນສະຫວັນ. ເບິ່ງດູ ກ່ອມລູກຫັ້ນນະ. ເຮົາລ້ຽງເພິ່ນບາດ ເພິ່ນລ້ຽງເຮົາມາ ເຮົາລ້ຽງເພິ່ນຕອບແທນ. ລ້ຽງຈັ່ງໃດລະ? ທຳກິດຈະການງານຂອງເພິ່ນນັ້ນແຫຼະ. ເປັນລູກທີ່ດີ. ທຳຕົວໃຫ້ຄວນແກ່ການຮັບມໍລະດົກ. ເພິ່ນຕາຍໄປກໍເຮັດບຸນສຸນທອນລະທານຫາເພິ່ນ ຫັ້ນເດ້. ນັ້ນແຫຼະ ມາຕາປິຕູອຸປະຖານັງ ປຸດຖະລາຊະສັງຄະໂຫ ມີລູກເຕົ້າໃຫ້ແອບແຕ່ທາງທີ່ດີ. ຢ່າໄດ້ຝຶກເອົາແຕ່ໃຈ ຕໍ່ໄປມັນຊິຫຍາບ ຕາມແຕ່ໃຈເລື້ອຍໆ ພາຍລຸ້ນຊິສອນຍາກ ບອກບໍ່ໄດ້ ເມື່ອໜ້າຊິບໍ່ດີ. ຊຸມື້ນີ້ແລ້ວຊາດເລີຍ ຕາມໃຈລູກ. ຄັນລູກຮັກກັນກະແມ່ກະບໍ່ວ່າ ສຸດທ້າຍຈັກແມ່ນຜົວກະຄືຜີຄືເຜດ ເອົາກັນໄປເລີຍ ມັນບໍ່ໄດ້ເໝາະສົມກັນເລີຍ. ລູກມັກ ເຮັດຈັ່ງໃດສະບາດນີ້ ຫາ? ຄັນພໍ່ແມ່ຫ້າມ ໂອ້ຍ ເຈົ້າຈະໄດ້ເຈົ້າກໍເອົາໂລດ ໄປນອນນຳເອງໂລດຫວາ ແມ່ນແຕ່ວ່າ ແຕ່ກ່ອນນັ້ນແລ້ວ ຄັນພໍ່ແມ່ບໍ່ເຫັນພ້ອງປ້ອງກັນກັນບໍ່ ແມ່ນແຕ່ວ່າ ຄວາມເໝາະສົມຫຍັງຕ່າງ ຊຸມື້ນີ້ບໍ່ແລ້ວ ຕົກຍຸກແລ້ວ ເພິ່ນວ່າ ເພິ່ນຊິເອົາ. ສ່ວນມາກລູກເຂີຍກໍເປັນໂອບາມາຢູ່ ກໍບໍ່ໄດ້ອຶດເລີຍບາດນີ້ ຈັກແມ່ນຫຍັງເລີຍບາດນີ້. ນັ້ນແຫຼະ ນັ້ນ ເຮົາລ້ຽງແຕ່ກາຍ ເຮົາລ້ຽງໃຈເຂົາບໍ່ໄດ້ ລ້ຽງລູກນະ ແອບໃນທາງທີ່ດີ ຝຶກເອົາແຕ່ໃຈ ຕໍ່ໄປມັນກໍຫຍາບ ຕາມແຕ່ໃຈເລື່ອງໆ ໄພລຸ້ນກໍສັນຍາ ບອກບໍ່ໄດ້ ເມື່ອໜ້າກໍບໍ່ດີແຮງແຫຼະ ໄມ້ແກ່ກາຍເບັດ ເຫັດແກ່ກາຍແກງ ແລ້ວຊາດເລີຍ ຈັ່ງນັ້ນມັນຊິຂ້າຫົວເຈົ້າເລີ່ມໃຫຍ່ມາ. ມັນເປັນຊັ້ນ ເຫັນບໍ່? ອະນາກຸລາຈະກຳມັນຕາ ການງານຄ້າງເອົາກຸນບໍ່ລະທົ່ວ ຂອງມັນພໍຊິແລ້ວ ຢ່າທຳໃຫ້ຍາກມື. ເຮັດວຽກຫັ້ນນະ ເຮັດຄ້າງຄາໄວ້ບໍ່ໄດ້ດີເດ້ ເຮັດໃຫ້ມັນແລ້ວ ໃຫ້ມັນຈົບມັນທົ່ວ. ລາງເທື່ອຍັງໜ້ອຍດຽວໜຶ່ງກໍຖິ້ມແຫຼະ ຍ່າງແລະແຈັກແລະແຈັກໜີແຫຼະ. ອຸ້ຍ ເຮັດມາເບິດມື້ກໍຍັງເຮັດໄດ້ ຍັງໜ້ອຍດຽວອົດເອົາ ບໍ່ໄດ້ ນັ້ນເສຍນິໄສເລີຍບາດນີ້ ເຫັນບໍ່? ບໍ່ເປັນມົງຄົນ. ຕໍ່ມາອີກ ທານັນຈະ ທຳມະຈະລິຍາຈະ ຍາຕະກາຍັນຈະ ຈະໂຂ ທານັງນັ້ນ ໃຫ້ເຈົ້າແຕ່ງແປງທານ ເພື່ອຝຶກຫັດຈິດໃຈປ່ອຍວາງຢູ່ເລື້ອຍໆ. ທານນະ ແປວ່າໃຫ້ເດ້ ແປວ່າໃຫ້ ເອົາໃຫ້ ເຂົ້າໃຈບໍ່? ເພື່ອຫຍັງ? ເພື່ອຝຶກຫັດຈິດໃຈປ່ອຍວາງຢູ່ເລື້ອຍໆ ຫັດປ່ອຍຫັດວາງ ເຂົ້າໃຈບໍ່? ຄັນໃຫ້ສິ່ງຂອງສ່ຳນີ້ບໍ່ໄດ້ນະ ແຮງແລ້ວຊາດເລີຍ ຢ່າງອື່ນບໍ່ຕ້ອງເວົ້າເຖິງຫັ້ນເດ້. ທຳມະຈະລິຍານັ້ນ ເຈົ້າຢ່າໄດ້ລະເວັ້ນຄອງທຳພະເຈົ້າກ່າວ ທຸກຄ່ຳເຊົ້າໃຫ້ຮຽນຮູ້ເຮັດນຳ ທຸກຄ່ຳເຊົ້າໃຫ້ຕັ້ງຢູ່ໃນທຳ ສຸດຈະລິດຊື່ຕົງຊົ່ວຊີວັງມ້ຽງ. ຍາຕະການັນຈະສັງໂຄນັ້ນ ຢ່າພາກັນກິດຖີ່ ພຸ້ນກະຜີ ພີ້ກະນ້ອງ ປອງດອງຮັກແກ່ນ ເຖິງຍາມທຸກຍາກແຄ້ນ ພຽນຊວນຊ່ອຍກັນ. ອາລະຕີ ວິລະຕີ ປະປາ ມັດສະປະມາຈະສັນຍະໂມ ຂອງເມົານັ້ນມີໂທດໜັກໜາ ສາລະພັນບໍ່ຫານ ມັກກິນສູບດົມອົມຄ້ຽວ ມັນຊິພາເຮົາລົ້ມຕົກຈົມເປັນທາດ ອອກບໍ່ໄດ້ຕະປອງເຖົ້າຮອດມື້ຕາຍ. ອາລະຕີ ວິລະຕີ ປະປານັ້ນ ບໍ່ມີກຳສ້າງກໍ່ ບາບທໍ່ກ້ອຍ ພຽນເວັ້ນຫຼີກໄກ ເວັ້ນຈາກບາບຈາກກຳ ບາບທໍ່ກ້ອຍ ພຽນເວັ້ນຫຼີກໄກ. ບາບກໍເກີດຈາກກາຍ ວາຈາ ໃຈຂອງເຮົາທີ່ກະທຳຫັ້ນເດ້. ມັດສະປະນາຈະສັນຍະໂມ ຂອງເມົາເພິ່ນໃຫ້ຫຼີກເລີຍ ໃຫ້ໄກເລີຍຫັ້ນນະ. ພວກເຮົາພັດເອົາໄດ້ຈັດງານວັນເກີດກໍເມົາ ຂຶ້ນບ້ານໃໝ່ກໍເມົາ ແຕ່ງງານກໍເມົາ ເອົາ ມັນຊິເປັນມົງຄົນຈັ່ງໃດລະບາດນີ້? ມັນຂັດກັນເລີຍ. ອາດຕະມາໄປເທດງານດອງເທື່ອໜຶ່ງ ເປັນສິລິມົງຄົນ ທ້າວຄູ່ມື້ນີ້ຄອບຄົວເຂົາເຈົ້າກໍຢູ່ເຢັນເປັນສຸກ ສຸກຮັ່ງມັ່ງມີໃນທາງໂລກໆ. ບໍ່ມີເຫຼົ້າຈັກແກັກເລີຍ. ເຂົາເຮັດເຂົ້າປຸ້ນ ເຮັດອາຫານກິນກັນ ໃຜຢາກກິນເຂົ້າປຸ້ນເຂົ້າໜົມກິນ. ຂ້ອຍກໍໄປເທດ ຄູບາຊາວກໍນັ່ງຟັງເທດ ຂ້ອຍສອນ ສອນຜົວສອນເມຍນະ ມັນມີທຳຕໍ່ກັນເດ້. ຜົວເມຍກໍທຳໜ້າທີ່ຕໍ່ກັນເດ້. ຜົວກໍໃຫ້ເມຍຫ້າ ເມຍກໍໃຫ້ຜົວຫ້າ. ຜົວໃຫ້ຫ້າ ເມຍກໍໃຫ້ຫ້າ. ເມຍກໍໃຫ້ເຮັດຮຽບຮ້ອຍ ຈັດແຈງການງານ. ຂໍ້ສອງນັ້ນ ຄອຍຖະໜອມວົງວານເຜົ່າພັນຜົວແກ້ວ. ຂໍ້ສາມນັ້ນ ເອົາໃຈໝັ້ນນຳຜົວເທົ່າຊົ່ວ. ຂໍ້ສີ່ນັ້ນ ຊັບທີ່ຜົວມອບໃຫ້ຖະໜອມໄວ້ເປັນຢ່າງດີ. ຂໍ້ທີຫ້ານັ້ນ ໃຫ້ເຈົ້າມີຄວາມພຽນຕໍ່ງານທາງຄ້າຍ. ອັນນີ້ທຳຂອງເມຍ. ເຮັດຮຽບຮ້ອຍຈັດແຈງການງານ, ຕົກແຕ່ງແນວຢູ່ແນວກິນ, ລໍຜົວຍາມກິນເຂົ້າ ໃຫ້ຜົວແພງກິນກ່ອນ. ບູຮານເພິ່ນວ່າເນາະ, ໃຫ້ມັນເຫຼືອແຕ່ກ້າງ ເມຍເຈົ້າຈັ່ງຄ່ອຍກິນ. ຊຸມື້ນີ້ຍາມກິນເຂົ້າໃຫ້ເມຍແພງກິນກ່ອນ ເພິ່ນວ່າ, ຈົນມັນເຫຼືອແຕ່ກ້າງ ຜົວເຈົ້າຈັ່ງຄ່ອຍກິນ. ດີບໍ່ດີຜົວມາເມື່ອຍໆ ກິນຫຍັງເຮີ້ຍ ເພິ່ນວ່າ. ໂອ້ຍ ຢາກສະແຕັກ ຫາກິນໂລດເດີ ຢູ່ໃນຕູ້ເຢັນນັ້ນ, ນັ່ງຫຼິ້ນໂທລະສັບເສີຍ, ແຊັດຫາຜູ້ບ່າວເສີຍ, ຈິບຫາຍໄປໝົດເລີຍບາດນີ້. ມັນຊິດີຈັ່ງໃດລະ? ມັນບໍ່ທຳໜ້າທີ່ແມ່ນບໍ່? ເຫັນບໍ່? ນັ້ນແຫຼະ ເຮັດຮຽບຮ້ອຍຈັດແຈງການງານ, ກິນເຂົ້າ ພາເຂົ້າພາປາຕ້ອງກິນ ຖ້າຜົວກິນນຳກັນ, ມີຫຍັງກໍໄດ້ເດ້. ຄອຍຖະໜອມວົງວານເຜົ່າພັນຜົວແກ້ວ, ຖະໜອມວົງວານເຜົ່າພັນຜົວແກ້ວ, ໝູ່ຄູ່ຍາດມິດຍາດພີ່ນ້ອງພ້ອງພັນ, ເຮົາຮັກສະເໝີເໝືອນຜົວເຮົາຄືກັນໃດ໋. ເຮົາຮັກຜົວເຮົາແນວໃດ ເຮົາກໍຮັກຍາດເຂົາສ່ຳນັ້ນ, ເຮົາຮັກຍາດເຮົາສ່ຳໃດກໍຮັກເຂົາສ່ຳນັ້ນ. ຜົວເຮົາເຂົາກໍມີເອື້ອຍມີອ້າຍ ມີພໍ່ມີແມ່ ປູ່ຍ່າຕາຍາຍ, ເຮົາກໍຄືກັນ. ເຮົາຊິເອົາເງິນໃຫ້ແມ່ເຮົາ ເຮົາກໍຄິດເຫັນຍ່າ, ຊິເອົາເງິນໃຫ້ພໍ່ຄິດເຫັນປູ່, ຊິເອົາເງິນໃຫ້ນ້ອງເຮົາຄິດເຫັນອອກເຫັນອາ. ປັນກັນໄດ້ສະເໝີດຽວກ້ຳເກິ່ງ, ຢ່າສູ່ໜັກເພິ່ນພຸ້ນ ຢ່າສູ່ເບົາຂ້າງນີ້, ເວນຮ້າຍບາບຊິກິນ. ສ່ວນຫຼາຍເພິ່ນບໍ່ໄດ້ຢາກສົນເດີ. ຄັນພີ່ນ້ອງເພິ່ນມາແລ້ວ ໂອ້ຍ ເປີດໃຈເຕັມທີ່ເລີຍ. ພີ່ນ້ອງທາງຜົວມາເຮັດໜ້າບູດບຶ້ງບຶ້ງ ຄືໜ້າໝໍ້ບໍ່ສາງ ບາດເຮັດສະແລງຍັກຢູ່ບາດ ເວົ້າກໍບໍ່ມ່ວນ ລົກຈັກລົກຈັກ ຖິ້ມກລວງຈະເອົາກິນ ບາດວ່າ ຈິບຫາຍເລີຍບາດ ຍ່າງຢູ່ບ້ານທົ່ວແຕ່ເບິດຢູ່ວັດພຸ້ນ ບໍ່ໄດ້ ຕ້ອງສະເໝີກັນ ເຂົ້າໃຈບໍ່? ນັ້ນແຫຼະ ຄອຍຖະໜອມວົງວານເຜົ່າພັນຜົວແກ້ວ. ບາງຄົນດ່າຜົວຕໍ່ໜ້າແຂກເລີຍ ກໍມີໄດ໋ ໂຊສັກດາ ເວີຍ ສ່ຳຜົວກູເວົ້າຄຳດຽວ ຜົວກໍສ່ຳເມຍກູເວົ້າຄຳດຽວເດີ ຫັ້ນມັນເວົ້າເບິດ ເຫັນບໍ່ຈັກ ເຫັນບໍ່? ເອົາໃຈໝັ້ນນຳຜົວເທົ່າຊົ່ວ ມຸ່ງໝັ້ນຕໍ່ຜົວຄົນດຽວ ບໍ່ນອກອົກນອກໃຈ. ຊັບທີ່ຜົວມອບໃຫ້ສະໜອງໄວ້ເປັນຢ່າງດີ. ບາງຄົນຊິຖະໜອມບໍ່ ເອົາໄປລ້ຽງຜູ້ບ່າວເສີຍເລີຍເວີຍ ເຫັນບໍ່? ໃຫ້ເຈົ້າມີຄວາມພຽນຕໍ່ງານທາງຄ້າຍ ງານເຈົ້າການເຮືອນຕ່າງໆ ເມຍມັນເຮັດທຸກສິ່ງຢ່າງຫັ້ນນະ ເຫັນບໍ່? ໃນໜ້າທີ່ຂອງເມຍ ຖ້າໃຜໄດ້ຈັ່ງຊີ້ຫັ້ນນະ ສົມບູນແບບຂອງຄວາມເປັນເມຍ ທຳຂອງເມຍ. ສິ່ງທີ່ທຳຂອງຜົວກໍມີອີກຫ້າຂໍ້ໃຫ້ຄືນ. ຜົວກະໃຫ້ຍ້ອງໆ ຖືວ່າເປັນເມຍ ຍ້ອງເອົາໃດ໋ ເມຍ. ບັດເຈົ້າມັກກັນໃໝ່ໆ ເຈົ້າຄືຍ້ອງຊະ ເມຍຈ່ອຍໆ ຄືໄມ້ມະກອກນີ້ກໍວ່າງາມ ໂອ້ຍ ເນື້ອອ່ອນກ້ຽງ ເພິ່ນວ່າ ກຸດທະລີກລົມໄຫວ ຄືຈັ່ງຫົງຄຳເຫີນ ເມື່ອລີລາຍ້າຍ ສະອອນໃຈເຈົ້າ ສາຍຊອມສະລຶມເມື່ອຍ ລັບບໍ່ໄດ້ໃຈຕາຕັ້ງເພື່ອແລ ເພິ່ນວ່າຊັ້ນເດ້. ຄັນບໍ່ມີຫຍັງກິນກັບເຂົ້າ ບໍ່ມີຫຍັງຮອດມື້ອື່ນ ຕື່ນມື້ເຊົ້າຢາກກິນງ່າຍ ເຈົ້າກ່ອນງ່າຍ ຄິດຮອດເດ້ ເພິ່ນວ່າ ບໍ່ກຸຍບໍ່ຢາກກິນເຂົາພຸ້ນນະ ຮັກຮູບນ້ອງພໍຢາກຊິກິນດິບພຸ້ນນະ. ເບິ່ງດູ ຈ່ອຍຄືໄມ້ສຽບມະກອກກໍວ່າງາມ ເພິ່ນວ່າຊັ້ນເດ້. ບັດຕາເຊື່ອງໄປ ໂອ້ ຄືຕາຫວານ ເພິ່ນວ່າຊັ້ນເດ້ຫັ້ນນະ. ເພິ່ນມັກກັນໃໝ່ໆ ເພິ່ນຍັງມີໂປຣໂມຊັນ ບັດເບິດໂປຣໂມຊັນ ໂອ້ຍ ຊ່ຳມາປີ ຕອນມີໂປຣໂມຊັນງາມເບິດ ຕອນນ້ອຍໆກໍວ່າໂຕເລັກ ເຕ້ຍໆ ແທ້ມັນຄົນເຕ້ຍ ເພິ່ນວ່າໃຫ້ດູດີໂຕເລັກ ເພິ່ນວ່າຊີ້ເດ້ ໜ້າຮັກ. ບັດຢາກໃຫ້ອີເຕ້ຍ ເພິ່ນວ່າ ນີ້ຄັກບໍ່ບັດ ນັ້ນລະ ໃຫ້ຍ້ອງໆ ຖືວ່າເປັນເມຍ ຍ້ອງເອົາ. ເຮັດກິນເຄັມກໍວ່າ ໂອ້ຍ ນົວແກ່ ຢ່າວ່າເຄັມ ມັນຮ້າຍຫົວເດ້ ມັນດຶກຈານໃສ່ເຈົ້າເດີ. ທຸກມື້ມຶງຄືບໍ່ວ່າເຄັມ ໄປມີຜູ້ສາວມາວ່າເມຍເຮັດກິນເຄັມ ຢາກນົວແກ່ແດ່ຈັກໜ່ອຍເຮີ້ຍ ລົດຈັກໜ່ອຍນີ້ຄັກ ຊ່ຳນີ້ລະພໍດີ ຈັ່ງຊັ້ນນະ ມັນກໍດີໃຈເນາະ ຍ້ອງໆ. ຢ່າໄດ້ທຳແນວຂວາງລວງໃຈເມຍເຈົ້າ ນັ້ນແຫຼະແນວຂວາງ ນອກໃຈ ແນວຂວາງຄັກໆ ຜູ້ຊາຍຂວາງຈຳໂລດ. ນີ້ນັ່ງສຳລາບຢູ່ນີ້ ຜູ້ໃດນອກໃຈເມຍ ຜູ້ນັ້ນຂວາງ. ຢ່າໄດ້ທຳແນວຂວາງລວງໃຈເມຍເຈົ້າ. ຢ່າໄດ້ຫາຄຳເວົ້າດູແຄນດູໝິ່ນ. ລາງຄົນດູໝິ່ນຕະກຸນຂອງລູກຂອງເມຍໃດ໋. ເບື້ອງຕົ້ນບາງເທື່ອນະ ຜົວອາດຊິຖານະດີກວ່າ ເມຍພັດຖານະຕ່ຳ ແຕ່ພັດມັກຫັ້ນນະ. ແນວໃດຂ້ອຍກໍຍອມ ບັດໄດ້ມາແລ້ວ ບັດໄດ້ເວົ້າຂວັນເຂົາ ມັນໂຄດຈັ່ງຊັ້ນຊີ້ ມັນຈິບຫາຍ ບັກໜ້າກໍບັກຂວາງອີກຫັ້ນນະ ເຂົ້າໃຈບໍ່? ນັ້ນແຫຼະ ຢ່າໄດ້ຫາຄຳເວົ້າດູແຄວນດູໝິ່ນ. ຄັນເຮົາຍອມຮັບເຂົາໄດ້ ເຮົາກໍຍອມຮັບທັງເບິດເລີຍຫັ້ນນະ. ເປັນຈັ່ງໃດກໍຢ່າເດ້ ເຮົາຍອມຮັບໄດ້ ເຂົ້າໃຈບໍ່? ນີ້ຄືຜົວໃຫ້ເມຍ ຢ່າທຳໃນຂອງລວງໃຈເມຍເຈົ້າ ຢ່າໄດ້ຫາຄຳເວົ້າດູແຄວນດູໝິ່ນ. ມອບຄວາມເປັນໃຫຍ່ໃຫ້ເມຍເຈົ້າຄອບຄອງ ເງິນທອງເອົາໄວ້ນຳເມຍ ຄົນລາວເຮົານະ ເພາະວ່າຜູ້ຍິງເຂົາເປັນແມ່ເຮືອນເດ້ເນາະ ເຂົາຮູ້ຈັກເຮັດເຄື່ອງເຮືອນການຊານ ຜູ້ຊາຍບໍ່ເປັນເດ້ ບໍ່ລະອຽດເດ້ ຊື້ແນວເຂົ້າມາຄົວນີ້ແລ້ວຊາດ ຂ້ອຍນີ້ຊື້ບໍ່ເປັນ ຂ້ອຍເຮັດກິນບໍ່ເປັນດ້ວຍນະ. ເຫັນເຂົາຊື້ມາງອງມາແງກ ເຂົາຊື້ມາເຮັດຫຍັງ ຈັກເຂົາເຮັດຫຍັງ. ຜູ້ຍິງເຂົາຮູ້ຈັກແນວໃຊ້ເຂົາຫັ້ນນະ ເຮົາບໍ່ຮູ້ດອກ. ເຮົາບໍ່ແມ່ນຜູ້ຍິງເນາະ. ຕໍ່ມາອີກ ຊື້ຂອງແຕ່ງກາຍໃຫ້ຕາມໃຈເມຍທີ່ຊອບ. ໂຕນີ້ກໍສຳຄັນໄດ໋. ສົມມຸດວ່າຜົວເມຍກັນນີ້ ຜົວຊື້ແນວທີ່ລະລຶກໃຫ້ນີ້ ມັນຊິຈຳແທ້ໆໄດ໋. ປານເພິ່ນເຄີຍເປັນຜູ້ຍິງ ຂ້ອຍກໍເຄີຍເປັນຜູ້ຍິງແຕ່ຊາດກ່ອນນັ້ນ ຂ້ອຍເຄີຍຝັນເຫັນຢູ່. ຝັນວ່າຂ້ອຍເປັນຜູ້ສາວງາມເດ້ ຂ້ອຍເປັນຜູ້ຍິງກໍງາມຄືຫຍັງ. ເປັນຄືແຂກນີ້ ຂ້ອຍເປັນຜູ້ຍິງ ໂອ້ຍ ສຽວເວີຍ ເປັນຜູ້ຍິງນີ້ ຍ່າງໄປມາສຽວກົ້ນ ຢ້ານຜູ້ຊາຍມາຄຸບ ຄຸບອີ່ຫຼີບັດນີ້ ໃນຂະນະທີ່ຄິດຝັນດອກວ່າ ບັກແຂກ ບັກໜວດຍາວໆ ມັນເອົາ ມັນຈັບມາໃສ່ ຈັບໃສ່ແລ້ວມັນເອົາໜວດຖູອັນໜ້າຂ້ອຍ ຂ້ອຍກໍເອົາມືນ້ອຍໆຍູ້ ເອົາມືມັນຈົກ ຂ້ອຍຮ້ອງສຸດສຽງ ຕື່ນຂຶ້ນມາ ໂອ້ຍ ຈົນລອຍເບິດ ຄືກູຝັນວ່າ ຈິບຫາຍ ເກືອບເສຍໂຕ ບໍ່ຍອມ ຂ້ອຍກໍໄດ້ ມັນບໍ່ຫຼໍ່ນະ ຄັນມັນຫຼໍ່ຢ້ານເສຍໂຕທັງຝັນຢູ່. ໂອ້ຍ ສ້າງໄປຝັນວ່າເປັນຜູ້ຍິງ ສະແດງວ່າເຮົາເຄີຍເປັນຜູ້ຍິງແຕ່ກ່ອນ ຜູ້ຍິງກໍເຄີຍເປັນຜູ້ຊາຍ ກັບໄປກັບມາ ຜູ້ໃດນອກໃຈເມຍນັ້ນ ເກີດເປັນກະເທີຍຊາດໜ້າ ຈຳໄວ້ໂລດ ຄັນໄດ້ມາເປັນຄົນ ເປັນກະເທີຍໂລດ ແງ່ງໆໂລດແຫຼະບັດນີ້. ມັນເປັນຊັ້ນ ບາບເດ້. ເມຍກໍຄືກັນ ນອກໃຈຜົວກໍເປັນກະເທີຍໄດ້ຄືກັນອີກ ເຂົ້າໃຈບໍ່? ມັນເປັນຊັ້ນ. ຊື້ຂອງແຕ່ງກາຍໃຫ້ຕາມໃຈເມຍທີ່ຊອບ ອັນນີ້ກໍເປັນສິ່ງທີ່ດີຫັ້ນນະ ຊື້ໃຫ້ເມຍຫັ້ນນະ. ແຕ່ງນີ້ກໍ ບາງຄົນກໍແຕ່ງຈົນເກີນໄປຫັ້ນນະ ຈົນສັກຄິ້ວລິ້ວຕາ ເສີມຫູດັງຫຍັງ ເສີມແຂ້ວ ໂອ້ຍ ມັນເກີນອັນນັ້ນນະ ໂພດ. ມັນງາມແຕ່ຄາວດຽວນະ ທຳອິດນະ ທຳມະຊາດບາດມັນດຶງຄືນນີ້ ຊິປານຜີຫຼອກໄດ້ຫັ້ນນະ ບາດເຖົ້າມາຫັ້ນນະ ມັນຊິດຶງໄປຄົນລະທີບນະ. ເຮົາສັກລາຍສັກຫຍັງໃສ່ເດ້ ເຂົ້າໃຈບໍ່? ຢ່າໄປແຕ່ງປານນັ້ນ ໃຫ້ສະອາດສະອ້ານ ດູດີ ເຂົ້າໃຈບໍ່? ຫັ້ນ ອັນນີ້ທຳຂອງເມຍ ເຫັນບໍ່? ເອົາ ຮອດໃສແລ້ວບາດນີ້ ຂ້ອຍໄປເລີຍ ຍາວເລີຍ ມຸງຄຸນເນາະ ບໍ່ຈົບຈັກເທື່ອແລ້ວບາດນີ້. ອາລະຕີ ວິລະຕີ ປະປານັ້ນ ບໍ່ມີກຳສັງກໍ່ ບາບທໍ່ກ້ອຍ ພຽນເວັ້ນຫຼີກໄກ ມັດສະປະນາ ຈະສັນຍາໂມ ຂອງເມົານັ້ນມີໂທດໜັກໜາ ສາລະພັນບໍ່ຫັນແນວກິນ ສູບດົມອົບຄ້ຽວ ມັນຊິພາເຮົາລົ້ມຕົກຈົມເປັນທາດ ອອກບໍ່ໄດ້ຕະບອງເຕົ້າ ຮອດມື້ຕາຍ ອັບປະມາໂທ ຈະທຳເມສຸ ຕັ້ງໃຈໝັ້ນ ບໍ່ປະໝາດເຜີເລີ ມີສະຕິຢູ່ຄູ່ຍາມມ່ວນພ້ອມ ຖະໜອມໃຈໄວ້ ຍຶດຄອງພຸດທະວາດ ບໍ່ປະໝາດຕໍ່ກ້ອຍ ທຳພະເກົ້າສັ່ງສອນ. ຄາລະໂວ ຈະ ນິວາໂຕ ຈະ ສັນຕຸດຕິ ຈະ ກະຕັນຍູຕາ ກາເລນະ ທຳມະສາວະນັງ. ຄາລະໂວນັ້ນ ໃຫ້ເຈົ້າຮູ້ຈັກນອບນ້ອມ ເຄົາລົບຢຳແຢງ ສະແດງເຖິງກິລິຍາ ບອກຄ່າຄຸນຄວາມຮູ້ ບຸກຄົນພ້ອມ ກິດຈະການງານຕ່າງໆ ຮູ້ຈັກຄຸນຄ່າພ້ອມ ຖະໜອມໄວ້ສຸພາຍ. ນິວາໂຕນັ້ນ ຢ່າໄດ້ໂວ້ໂວສຽງ ລື່ນຄົນທັງຄ້າຍ ໃຫ້ເຈົ້າຍໍມືໄຫວ້ ສະແດງຄວາມນອບນ້ອມ ມອບເຂົ້າຫົວສີເທົ້າງ່າຍາງ. ສັນຕຸດຕິນັ້ນ ໃຫ້ເຈົ້າມີຄວາມສັນໂດດ ຢ່າສຸໂພດແຕ່ຢາກໄດ້ ຈົນທຳໃຫ້ຮຸນເຮ ຈົ່ງໄດ້ພໍໃຈພ້ອມໃນສິ່ງທີ່ເຮົາມີ ໃຫ້ມີຄວາມຍິນດີທີ່ສິ່ງຂອງທີ່ເຮົາໄດ້ ມັນຊິພາທຳໃຫ້ຈິດໃຈເຮົາມ່ວນຊື່ນສຸກຍິ່ງລ້ຳ ຄຳຮ້ອນແມ່ນບໍ່ມີ. ນອກຈາກນີ້ມີຄຳວ່າກະຕັນຍູຕາ ຊື່ວ່າຄວາມດີນັ້ນ ກະຕັນຍູເປັນເຄື່ອງບອກ ນອກຈາກຫັ້ນບໍ່ຫວັງໄວ້ໃຫ້ສ່ວນດີ. ກາເລນະ ທຳມະສາວະນັງ ໃຫ້ຫາຍາມຟັງທຳ ຂູດເກົາສະໜິມຮ້າຍ ໃນຫົວໃຈເຮົາໝອງເສົ້າ ຍ້ອນວ່າເຮົາບໍ່ສະຫຼາດ ບໍ່ອາດສຸດຢູ່ເລື່ອນສະໜິມຫຸ້ມຫົວໃຈ. ເອຕະມັງຄະລະມຸດຕະມັງ ອັນນີ້ແລ້ວຄືມົງຄົນອັນປະເສີດ ບໍ່ມີຜູ້ໃດເຂົາຊິມາເສີມສົ່ງໃຫ້ເຮົາໄດ້ດັ່ງເກົ່າຂານ. ມີແຕ່ເຂົາມາຕົ້ມຕົວະເອົາເງິນຄົນໂງ່ ສັບພະໂລຫຼອກພີ່ນ້ອງໄດ້ກິນແລ້ວພັດແຊວໜີ. ເຂົາພຸ້ນຕິເປັນຜູ້ໄດ້ທັງສະເໜ່ ທັງມົງຄົນ ທັງເງິນທອງຂອງຂາວ ແລະ ຫອບຄືນເມືອບ້ານ. ເປັນໜ້າສົງສານໜ້າອະວິດຊາມາຫຸ້ມຫໍ່ເຮົານໍ ຕົວະຫຼອກຫຼອກບໍ່ກົວຢ້ານບາບເວນ. ມົງຄົນຫຼອກໄດ້ຫັ້ນນະ ທີ່ເຂົາເຈົ້າແຕ່ງຫຍັງຫຼອກເງິນເພິ່ນ ເຂົ້າໃຈບໍ່? ຂັນຕິຈະໂສວະຈັດຈະຕາ ສະມະນານັນຈະສາສະນັງ ກາເລນະທຳມະສາກັດສາ. ຂັນຕິຈະວ່ານັ້ນ ເພິ່ນບອກວ່າໃຫ້ອົດທົນ ທັງການງານໜັກເບົາ ແດດຝົນໃຫ້ທົນກັ້ນ ທົນທັງກາຍໃຈພ້ອມ ຂົມເຂັ້ມກຽດດາ ຫວານ ແລະ ສົ້ມ ຊິທົນໄດ້ສູ່ພາຍ. ໂສວະຈັດສະຕານັ້ນ ໃຫ້ເປັນຄົນເວົ້າງ່າຍ ຢ່າສູ່ເຮັດໜ້າບູດອຶ້ງຕຶ້ງ ຄືໝໍ້ບໍ່ສາງ. ສະມະນານັນຈະນັນທັດສະນັງ ການໄດ້ເຫັນໄດ້ໃກ້ກັບທ່ານຜູ້ຊົງສິນ ຜູ້ສະຫງົບກາຍໃຈ ເຮັດໃຫ້ເຮົາຫາຍຮ້ອນ. ກາເລນະທຳມະສາກັດສານັ້ນ ສົນທະນາໃນເລື່ອງດີງາມຕາມໂອກາດ ເຮັດໃຫ້ເຮົາສະຫຼາດຮູ້ໃນເລື່ອງທີ່ກ່າວຈາ. ເອຕະມັງຄະລະມຸດຕະມັງ. ອັນນີ້ແຫຼະເປັນມົງຄົນອັນປະເສີດ ໃຫ້ເຈົ້າຈຳຊື່ໄວ້ ພາຍໜ້າຢ່າສູ່ລືມ. ຕະໂປຈະ ພົມມະຈະລິຍັນຈະ ອະລິຍະສັດຈະນະທັດສະນັງ. ຕະໂປຈະວ່ານັ້ນ ເພິ່ນບອກວ່າໃຫ້ເຈົ້າມີຄວາມພຽນແຜດເຜົາ ອູດລົນຄວາມຮ້າຍ ບັງຄັບກາຍໃຈພ້ອມ ບໍ່ຕາມໃຈມວນກິເລດ ອັນນີ້ວິເສດແທ້ ຈຳໄວ້ຢ່າສູ່ລືມ. ພົມມະຈະລິຍັນຈະນັ້ນ ພ້ອມໃຫ້ເຈົ້າປະພຶດພົມມະຈັນ ຮູ້ຄວບຄຸມທັງກາມ ລະຫວ່າງຍາມທີ່ຄວນເວັ້ນ ທຳຕົນໃຫ້ເປັນຄົນຜູ້ປະເສີດ ເຮັດຈັ່ງຊັ້ນເຂົາເອີ້ນເຈົ້າວ່າພົມ. ອະລິຍະສັດຈະນະທັດສະນັງ ຄວາມຈິງແທ້ຢູ່ເໜືອຜົນເໜືອເຫດ ເຫັນແຈ່ມແຈ້ງຈິງແທ້ຢູ່ຄູ່ອັນ ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ ອັນນີ້ເລີດແທ້ໆ ຈົບສິ້ນບາບເວນ ສັບພະກຳມັກຂະຍັງປະໂຕ ມາໃນສິ້ນກຳສິ້ນເວນ ເຫັນອະລິຍະສັດສີ່ ນີ້ແຫຼະຈຸດມຸ່ງໝາຍຂອງພຸດທະສາສະໜາຫັ້ນນະ ເພິ່ນໃຫ້ມາເຫັນຄວາມຈິງສີ່ຢ່າງ ເຫັນ ເພິ່ນເອີ້ນວ່າອະລິຍະສັດສີ່ ມີຫຍັງແດ່? ທຸກ ສະມຸໄທ ນິໂຣດ ມັກ. ເຫັນຄວາມທຸກ ເຫັນເຫດໃຫ້ເກີດທຸກ ເຫັນຄວາມດັບທຸກ ແລະ ເຫັນຫົນທາງອອກຈາກທຸກ. ນີ້ຈຸດມຸ່ງໝາຍຂອງພຸດທະສາສະໜາແລ້ວນີ້ ເຂົ້າໃຈບໍ່? ມັນບໍ່ແມ່ນຊິມາງົມງາຍຊາວຍືດຊາວຍາຍໃນພິທີຫັ້ນໃດ ເຫັນອະລິຍະສັດ ເພິ່ນຈະວ່າ ອະລິຍະສັດຈະນະທັດສະນັງ ຄວາມຈິງແທ້ຢູ່ເໜືອຜົນເໜືອເຫດ ເໜືອຜົນເໜືອເຫດ. ຄັນເຮົາຍັງມີເຫດຢູ່ກໍຊິນຳໄປຢູ່ຜົນ ຄັນຍັງມີຜົນກໍຊິນຳໄປຢູ່ເຫດ ເຂົ້າໃຈບໍ່? ຢູ່ຫັ້ນແຫຼະ ຕາຍເກີດຕາຍເກີດຢູ່ຫັ້ນ ມັນເໜືອເຫດເໜືອຜົນເລີຍ. ຄວາມຈິງແທ້ຢູ່ເໜືອຜົນເໜືອເຫດ ເຫັນແຈ່ມແຈ້ງຈິງແທ້ຢູ່ຄູ່ອັນ ຮູ້ວ່ານີ້ເປັນທຸກ ນີ້ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ. ເຫດຂອງທຸກຄືຫຍັງ? ຄືອະວິຊຊາ ຕັນຫາ ອຸປາທານ ທີ່ເວົ້າມາແລ້ວຫັ້ນແຫຼະ. ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ມັນເຮັດໃຫ້ທຸກມັນຊິດັບໄປ ກໍລະອະວິຊຊາ ຕັນຫາ ອຸປາທານ ທຸກມັນກໍດັບໄປ ດັບໄປ ເພິ່ນເອີ້ນວ່ານິໂລດ ນິໂລທະ ນິໂລທັງ ນິແປວ່າບໍ່ ໂລທະແປວ່າຂອບເຂື່ອນ ຄູ່ຄັນ ບໍ່ມີທີ່ກັ້ນ ທີ່ບໍ່ມີທີ່ຂັງທຸກນີ້ໄວ້ໄດ້ ໄຫຼໜີໂລດ ຄືນ້ຳຢາດໃສ່ໃບບົວໃບບອນນີ້ ເຂົາດ່າມາໄຫຼໜີເບິດແລ້ວ ເຂົາໂກດມາໄຫຼໜີເບິດແລ້ວ ມັນບໍ່ຄ້າງຢູ່. ອັນນີ້ຄ້າງຕ້ອງລອງ ມຶງວ່າໃຫ້ກູບອກ ເພິ່ນວ່າ ມາກູຊິບວກມັນເລີຍ ເພິ່ນວ່າຫັ້ນແຫຼະ. ມັນບໍ່ນິໂລທະ ນິໂລທັງ ນີ້ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ ອັນນີ້ເລີດແທ້ໆ ຈົບສິ້ນບາບເວນ ສັບພະກຳມັກຂະຍັງປັດໂຕ ເສຍຂໍ້ຈົບເລີຍມາຮອດນີ້ນະ. ຖ້າຜູ້ໃດຟັງຖືກມາແຕ່ຕົ້ນນະ ທຸກສະເຕັບເລີຍທີ່ເວົ້າມາຫັ້ນ ຟັງໃຫ້ຖືກ ໃຫ້ຖືກ ເສຍຂໍ້ຕົກ ບໍ່ມີຂໍ້ຂຽນເປັນຮ້າຍເລີຍ. ນິບພານະສັດສິກິລິຍາຈະ ທຳນິບພານໃຫ້ແຈ້ງ ຄືຄວາມທຸກມັນດັບຫາຍ ຢູ່ເໜືອເປັນເໜືອຕາຍ ບາບເວນຈົບສິ້ນ ຢູ່ເໜືອດິນເໜືອຟ້າ ເໜືອດາລານ້ອຍໃຫຍ່ ມອດກົງໄຟທີ່ລຸກໄໝ້ ແນ່ໃຈເຈົ້ານັ້ນຢູ່ເຢັນ. ມັນບໍ່ແມ່ນນິບພານຫຼິ້ນໆ ທີ່ເຂົາມາຫຼອກເອົາເງິນໃດ໋ ພໍ່ໃຫຍ່ສິລິວັດເອີຍ ວ່າຊິພາໄປທົວນິບພານສູ່ສະຖານເມືອງແກ້ວ ແວວວາວເຫຼື້ອມງາມຕາຍແຕ່ທາງນອກ ຊອກແຊກຊ້ອນໜອນໜ້ອຍບຸນຢູ່ໃນ ມັນບໍ່ແມ່ນໃດ໋. ໃຫ້ເຈົ້າເຖິງເມືອງແກ້ວອັນກ່າວແລ້ວ ຄືພະນິບພານ. ເພິ່ນວ່ານິບພານມັນຊິເປັນບ້ານເປັນເມືອງຊະບໍ? ນິບພຸຕາ ນິບພຸຕິງ ແປວ່າເຢັນ ເຢັນ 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 ເປັນຄວາມດັບລົງຂອງກິເລດຕັນຫາ ດັບໂລພະ ໂທສະ ໂມຫະ ດັບລົງ ເພິ່ນວ່າ. ນີ້ແຫຼະເພິ່ນວ່າ ນິບພານະສັດສິກິລິຍາຈະ ທຳນິບພານໃຫ້ແຈ້ງ ຄືຄວາມທຸກມັນດັບຫາຍ. ໃນເມື່ອມັນເຫັນທຸກ ເຫດໃຫ້ເກີດທຸກ ຄວາມດັບທຸກ ຫົນທາງອອກຈາກທຸກ ທຸກມັນດັບຫາຍກ້ຽງເລີຍ ມັນບໍ່ມີທຸກໃຫ້ດັບ ບາດນີ້ ເຂົ້າໃຈບໍ່? ນັ້ນແຫຼະແມ່ນນິບພານ. ນິບພານະສັດສິກິລິຍາຈະ ທຳນິບພານໃຫ້ແຈ້ງ ຄືຄວາມທຸກມັນດັບຫາຍ ຢູ່ເໜືອເປັນເໜືອຕາຍ ບາບເວນຈົບສິ້ນ ຢູ່ເໜືອດິນເໜືອຟ້າ ເໜືອດາລານ້ອຍໃຫຍ່ ມອດກອງໄຟທີ່ລຸກໄໝ້ ໃນໃຈເຈົ້າແມ່ນນິບພານ. ໄດ້ແລ້ວບໍ່ນິບພານແມ່ໃຫຍ່ເອີຍ? ມີແຕ່ໄຟກອງໄຟໄໝ້ຫົວໃຈຢູ່ບຶນໆ ນັ້ນແຫຼະ. ພຸດທັດສະ ໂລກະທຳເມຫິ ຈິດຕັງ ຍັດສານະ ກຳປະຕິ. ບໍ່ມີໃຈເອນອຽງ ຫວັ່ນໄຫວຕໍ່ຄຳຍໍຍ້ອງ ນິນທາພ້ອມ ສັນລະເສີນກະຄືເກົ່າ ບໍ່ມີໝອງໝຸ່ນເສົ້າ ສະເໝີດາບດັ່ງແຜ່ນດິນ. ອະໂສກັງ ວ່ານັ້ນ ຈິດບໍ່ມີໂສກີ ມີແຕ່ຄວາມສະຫງົບບິນ ຢູ່ເໜືອຄວາມເສົ້າ ວິລະສັງພ້ອມ ຈິດບໍ່ໝອງເກືອກຂີ້ຝຸ່ນ ມີແຕ່ໃສດັ່ງແກ້ວ ເບິດແລ້ວຂີ້ຝຸ່ນໃຈ ເຂມັງຕັ້ງ ຈິດຢູ່ກະເສມສານ ເບິດບັນຫາຊີວິດ ຍອດມົງຄົນແທ້ ຄວາມເພິ່ນວ່າຈະຕ້ານ ຂານລົງຄົງອວຍ. ວະເອຕາທິສານິ ກັດຕະວານະ ສັບພັດທະມະປະລາຊິຕາ ສັບພັດທະໂສດຖິງ ຄັດສັນຕິ ຕັນເຕສັງ ມັງຄະລະມຸດຕະມັນຕິ. ນໍລະຊົນພ້ອມ ຝູງໝູ່ເທພາ ໄປເຮັດນຳທຳຕາມ ດັ່ງວ່າມາໝົດກ້ຽງ ຍ່ອມບໍ່ມີສູນສ່ຽງ ອັດຕະໄຊໄປທຸກທີ່ ຄວາມສະຫວັດດີພຳພ້ອມ ມົງຄົນແທ້ສຸກສະຖານ ອ້າຍນ້ອງເອີຍ. ອັນນີ້ແຫຼະຄືມົງຄົນລະສູດ ເຊິ່ງມີໃນພະໄຕປິດົກ ຂຸດຕະກະນິກາຍ ຂຸດຕະກະປາຖະ ພະໄຕປິດົກ ເຫຼັ້ມທີ 25 ຂໍ້ທີ 5 ໜ້າທີ 3 ພະພຸດທະເຈົ້າຕັດໄວ້ໃນພະໄຕປິດົກ. ອັນນີ້ຄືມົງຄົນເນາະ ລະສູດ 38 ປະການທີ່ອາດຕະມາວ່າມາ ກະສົມຄວນແກ່ເວລາເນາະ. ເອົາ ກະຂໍສິ້ນສຸດໄວ້ພຽງເທົ່ານີ້. ທ້າຍສຸດນີ້ກະຂໍອຳນວຍອວຍພອນໃຫ້ແກ່ເຈົ້າພາບ ເຈົ້າສັດທາທັງຫຼາຍເດີ ເຈົ້າເຮືອນ ຈັກຜູ້ໃດກະຢ່າແຫຼະ ຮັບເອົາ. ຮະ? ພໍ່ອອກ ແມ່ຈິດ ຫື? ນາງບົວສອນ ເອົາ ກະຢ່າແຫຼະ ເອົາ ບໍ່ເອີຍກະຢ່າ ຮູ້ຈັກ ເວົ້າຍາກ. ນີ້ ກະຂໍອະນຸໂມທະນາເດີ ເຈົ້າຂອງເຮືອນຫັ້ນນະ ກະຂໍອຳນາດບຸນກຸສົນທັງຫຼາຍທັງປວງ ທີ່ໄດ້ກະທຳບຳເພັນມານີ້ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍໜູນສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດ ຊີວິດຂອງຕົນໃຫ້ຈະເລີນ ຈະເລີນໄປດ້ວຍຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈາຄະ ຈະເລີນດ້ວຍປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ສາທຸແຮງແດ່ແມ່ ສາທຸ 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 ອະນຸໂມທາມິ. ເຂົ້າໃຈຢູ່ບໍ່? ສາທຸແປວ່າຫຍັງ? ສາທຸແປວ່າດີແລ້ວ ດີແລ້ວ. ອະນຸໂມທາມິ ອອນຊອນເດ້. ຫັ້ນຕົວະ ຈົບບາດນີ້ເນາະ. ເອົາ ບາດນີ້ຊິສັນເຂົ້າແລ້ວ ຂ້ອຍກໍເມື່ອຍແລ້ວ ເຈັບເບິດມົດລູກຂ້ອຍ. ໂອ້ຍ ໃຫ້ພອນເນາະ ໃຫ້ພອນເປັນອັນນີ້ກ່ອນ ຈັກໜ້ອຍ ເພາະວ່າບໍ່ໄດ້ພອນອີກແລ້ວ. ເອົາ ຂໍເວົ້າໜ້ອຍໜຶ່ງ. ສ່ວນຫຼາຍເຮົາວ່າບໍ່ໄດ້ພອນ ເພິ່ນວ່າ. ພອນນະແປວ່າຫຍັງ? ຂ້ອຍຊິຖາມ. ບໍ່ຈັກແນ່ ໃນເມື່ອບໍ່ຈັກ ເຈົ້າຊິເອົາຫຍັງລະ? ພອນນະມາຈາກຄຳວ່າ ວໍລະ ແປວ່າປະເສີດ ຫຼືວ່າພະ ພະນີ້ແປວ່າຜູ້ປະເສີດ ວໍລະກໍແປວ່າປະເສີດ ວໍລະວະລັງ ແປວ່າປະເສີດ. ກໍພວກເຈົ້າທຳແລ້ວເດ້ ໃຫ້ທານ ຟັງທຳ ປະເສີດແລ້ວເດ້ ພວກເຈົ້າໄດ້ພອນແລ້ວ. ເພາະວ່າຢາກໄດ້ພອນນີ້ ອາດຕະມາກໍຄິດຢາກວ່າບໍ່ຮູ້ຮອດພອນ ອັນນັ້ນເພິ່ນເອີ້ນອະນຸໂມທະນາ. ເອົາ ລັບກໍລັບຊັ້ນນະ ເອົາມັນສອງຊັ້ນເດ້ເນາະ. ຫັນທະມະຍັງອະນຸໂມທະນາລັມພະກະຕາໂຍ ປະນາມາເສ. ຍະຖາວາລິວະຫາປູລາປາລິປູເຣນຕິສາຄະລັງ ວັງນ້ຳທີ່ເຕັມຍ່ອມຍັງສະໂມສະກອນໃຫ້ບໍລິບູນໄດ້ສັນໃດ. ເອວະເມວະອິໂຕ ທິນນັງເປຕານັງອຸປະກັບປະຕິ. ທານທີ່ທ່ານອຸທິດໃຫ້ແລ້ວແຕ່ໂລກນີ້ ຍ່ອມສຳເລັດປະໂຫຍດແກ່ຜູ້ທີ່ລາໂລກນີ້ໄປແລ້ວໄດ້ສັນນັ້ນ. ອິຈິຕັງປັດຖິຕັງຕຸມຫັງ ຂໍອິດຖະຜົນທີ່ທ່ານປາດຖະໜາແລ້ວຕັ້ງໃຈແລ້ວ ຂິບປະເມວະສະມິດສະຕຸ ຈົ່ງສຳເລັດໂດຍສັບພະລັນ. ສັບເພປູເຣນຕຸສັງກັບປາ ຂໍຄວາມດຳລິທັງປວງຈົ່ງເຕັມທີ່ ຈັນໂທ ປັນນະລະໂສ ຍະຖາ ເໝືອນພະຈັນວັນເພັນ ມະນີໂຊຕິລະໂສ ຍະຖາ ເໝືອນແກ້ວມະນີອັນສະຫວ່າງໄສວຄວນຍິນດີ ສັບພີຕິໂຍ ວິວັດຊັນຕຸ ຄວນຈັງໃຫ້ທັງປວງຈົ່ງຫາຍໄປ ສັບພະໂລໂກ ວິນັດ ທັງປວງຂອງທ່ານຈົ່ງຫາຍ ມາເຕ ພະວັດວັນຕະລາໂຍ ອັນຕະລາຍຢ່າມີແກ່ທ່ານ ສຸຂີ ທີຄາຍຸໂກ ພະວະ ທ່ານຈົ່ງເປັນຜູ້ມີຄວາມສຸກ ມີອາຍຸຍືນ ອະພິວາທະນະສີລິສສະ ນິດຈັງ ວຸດທາປະຈາ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ທຳສີ່ປະການ ຄືອາຍຸ ວັນນະ ສຸຂະ ຍ່ອມຈະເລີນແກ່ບຸກຄົນຜູ້ມີປົກກະຕິໄຫວ້ຄາບ ມີປົກກະຕິອ່ອນນ້ອມຕໍ່ຜູ້ໃຫຍ່ຢູ່ເປັນນິດ. ພະວະຕຸ ສັບພະມັງຄະລັງ ຂໍສັບພະມົງຄົນຈົ່ງມີແກ່ທ່ານ ຣັກຂັນຕຸ ສັບພະເທວະຕາ ຂໍເຫຼົ່າເທວະດາທັງປວງຈົ່ງຮັກສາທ່ານ ສັບພະພຸດທານຸພາເວນະ ດ້ວຍອານຸພາບແຫ່ງພະພຸດທະເຈົ້າທັງປວງ ສັບພະທຳມານຸພາເວນະ ດ້ວຍອານຸພາບແຫ່ງພະທຳທັງປວງ ສັບພະສັງຄານຸພາເວນະ ດ້ວຍອານຸພາບແຫ່ງພະສົງທັງປວງ ສະທາ ໂສດຖີ ພະວັນຕຸເຕ ຂໍຄວາມສະຫວັດດີຈົ່ງມີແກ່ທ່ານທຸກເມື່ອເທີນ. ອະຍັນຈະໂຂ ທັກຂິນາ ທິນນາ ສັງຄາມິ ສຸປະຕິດຖິຕາ ທິກາລະ ນະໂສ ອຸປະກັບປະຕິໂສ ຍາຕິທຳໂມ ຈາຍັງ ນິທັດສິໂຕ ເປຕານະ ປູຊາ ຈະກະຕາ ລະພະລັນຈະ ພິກຂູນຳ ອະນຸປະທິນນັງ ຕຸມເມຫິ ປຸນຍັງ ປະສຸຕັງ ອະນາປະກັນຕິ. ອ້າວ ສາທຸ. ເສຍເຂົ້າຕົກແລ້ວເນາະ. ຮະ ຕົກຢູ່ບໍ່ແມ່ອອກ? ບໍ່ຕົກຊ້ຳບໍ່?